ປະຫວັດຄວາມເປັນມາຂອງນາງສັງຂານ ຫຼືວ່າປີໃໝ່ລາວ. ພະຍາກາບິນລະພົມ ຫຼືວ່າພະພົມ ທາດສະໝອງ ລອງປັນຍາ ກັບນັກປາດຜູ້ຮຽນຈົບໄຕເພດ ຄວາມຮູ້ຂັ້ນສູງສາມຢ່າງ ໂຫລາສາດ, ຄຸລຸສາດ ແລະ ພາສາສາດ ຄື ປາງກ່ອນ ບຸດຊາຍເສດຖີຄົນໜຶ່ງ ມີຊື່ວ່າ ທຳມະບານກຸມມານ ຮຽນຈົບວິຊາໄຕເພດ ຄວາມຮູ້ຂັ້ນສູງສາມຢ່າງ ໂຫລາສາດ, ຄຸລຸສາດ ແລະ ພາສາສາດ ເຊິ່ງເປັນນັກປາດຜູ້ເກັ່ງກ້າ ມີປັນຍາສະຫຼາດຫຼັກແຫຼມ ເໜືອກວ່າເພື່ອນມະນຸດດ້ວຍກັນ ແລະ ຍັງສາມາດຮູ້ຮອດພາສາສັດສາວາສິ່ງຕ່າງໆ ລວມທັງພາສານົກ. ເມື່ອມີຄົນມາຖາມບັນຫາໃດບັນຫາໜຶ່ງ ບໍ່ວ່າຄະຕິໂລກ ຫຼື ຄະຕິທຳ ຍັງສາມາດແກ້ໄຂໄດ້ໝົດ. ຄວາມຊ່າລືກ່ຽວກັບທຳມະບານກຸມມານ ຜູ້ທີ່ມີສະຕິປັນຍາຫຼັກແຫຼມ ສາມາດແກ້ໄຂບັນຫາໄດ້ຢ່າງບໍ່ຂ້ອງບໍ່ຄາ ເຮັດໃຫ້ຊື່ສຽງດັ່ງກ່າວໄດ້ດັງກ້ອງໄປຮອດພະພົມຢູ່ສວງສະຫວັນ. ໃນຕອນນັ້ນ ພະພົມອົງໜຶ່ງ ເຊິ່ງເປັນເຈົ້າແຫ່ງພົມ ແລະ ເທວະດາທັງຫຼາຍ ກໍຄືພະຍາກາບິນລະພົມ ເມື່ອຊາບຊື່ສຽງດັ່ງກ່າວ ຈຶ່ງຢາກທົດລອງຄວາມຮູ້ຂອງທຳມະບານກຸມມານລອງເບິ່ງ ຈຶ່ງໄດ້ເຫາະລົງມາຍັງໂລກມະນຸດ ແລະ ໄດ້ພົບກັບທຳມະບານກຸມມານ ຢູ່ຫໍປາສາດເຈັດຊັ້ນ ເຊິ່ງອາໄສຢູ່ຄົນດຽວ. ພະຍາກາບິນລະພົມໄດ້ຖາມທຳມະບານກຸມມານສາມຂໍ້ຄື ສິລິຂອງຄົນຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ສິລິກໍຄືວ່າ ຈຸດສຳຄັນຂອງຮ່າງກາຍຂອງຄົນເຮົາ. ແຕ່ພະຍາກາບິນລະພົມບໍ່ທັນໄດ້ໃຫ້ທຳມະບານກຸມມານຕອບທັນທີ ແຕ່ພັດວ່າອີກ 7 ວັນຈະລົງມາຟັງຄຳຕອບ ໂດຍໄດ້ມີການທ້າພະນັນກັນວ່າ ຖ້າຕອບບໍ່ໄດ້ ທຳມະບານກຸມມານຈະຖືກຕັດຄໍ ແລະ ໃນທາງກົງກັນຂ້າມ ຖ້າຕອບໄດ້ ຕົນເອງກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ດັ່ງນັ້ນ ຕາມການຕົກລົງນີ້ ໃນ 7 ມື້ຂ້າງໜ້າ ລະຫວ່າງພະຍາກາບິນລະພົມກັບທຳມະບານກຸມມານ ຈະຕ້ອງມີຜູ້ໜຶ່ງຖືກຕັດຄໍ. ຫຼັງຈາກພະຍາກາບິນລະພົມກັບໄປແລ້ວ, ທຳມະບານກຸມມານຕ້ອງໄດ້ໃຊ້ສະໝອງຢ່າງໜັກເພື່ອຊອກຫາຄຳຕອບ, ແຕ່ກໍຄິດບໍ່ອອກ, ຊອກບໍ່ເຫັນ, ບໍ່ມີຄຳພີດີກາເຫຼັ້ມໃດທີ່ກ່າວເຖິງຄຳວ່າສິລິຂອງຄົນ. ວັນເວລາລ່ວງເລີຍໄປ 6 ມື້, ນັບແຕ່ທຳມະບານກຸມມານຕັ້ງໜ້າຄົ້ນຄວ້າຫາຄຳຕອບ ຈົນບໍ່ມີເວລາພັກຜ່ອນຫຼັບນອນ ຫຼືວ່າກິນເຂົ້າກິນນ້ຳ, ເຮັດໃຫ້ຕົນໂຕຈ່ອຍຜອມ ລ່າເຫຼືອງ ເຫຼືອແຕ່ໜັງຫຸ້ມກະດູກ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍແນ່ນອນແລ້ວ, ທຳມະບານກຸມມານຈຶ່ງຕັດສິນໃຈຄັ້ງສຸດທ້າຍວ່າ ເຮົາເປັນຄົນລະດັບນັກປາດ ມີຊື່ສຽງກັງວານກ້ອງໂລກຜູ້ໜຶ່ງ ຊິໄປຍອມໃຫ້ຖືກຕັດຄໍປະຈານໃຫ້ເສຍຊື່ສຽງເຮັດຫຍັງ? ແໜງສູ້ໄປຕາຍເອງຈະດີກວ່າ. ຂະນະນັ້ນເປັນເວລາຄ່ຳມືດແລ້ວ, ທຳມະບານກຸມມານໄດ້ພາຮ່າງກາຍອັນຈ່ອຍຜອມ ຍ່າງໂຊຊັດໂຊເຊ ລົງຈາກຫໍປາສາດເຈັດຊັ້ນ ມຸ່ງໜ້າເຂົ້າປ່າ. ເມື່ອເຫັນວ່າຕົນເອງຈະຍ່າງໄປຕໍ່ບໍ່ໄຫວ, ເຂົາຈຶ່ງໂຍບນັ່ງລົງກ້ອງຕົ້ນຕານຕົ້ນໜຶ່ງ ໂດຍຄິດວ່າຄວາມອິດເມື່ອຍ ແລະ ຄວາມຫິວໂຫຍທີ່ເພີ່ມຂຶ້ນຊັກໃຊ້ນັ້ນ ຈະເຮັດໃຫ້ເຂົາຈົບຊີວິດລົງຢູ່ໃນສະຖານທີ່ແຫ່ງນີ້. ແຕ່ສະຫວັນໄດ້ເປັນໃຈ, ຢູ່ເທິງຕົ້ນຕານລຳນັ້ນ ພັດມີແຮ້ງສອງຜົວເມຍໄດ້ອາໄສຢູ່. ຕອນເດິກສະຫງັດຄືນນັ້ນ, ແຮ້ງສອງຜົວເມຍໄດ້ລົມກັນກ່ຽວກັບແຜນການຈະອອກໄປຫາກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປກິນທາງໃດ? ຜົວຕອບວ່າ ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກຫຼອກ, ຖ້າກິນຊີ້ນມະນຸດຢູ່ເມືອງນີ້ແຫຼະ. ເມຍ ຊິມີຊີ້ນມະນຸດມະນາມາແຕ່ໃສໃຫ້ພວກເຮົາກິນບໍ? ຫຼືວ່າຕີເອິກເສືອເພື່ອໃຫ້ກາກິນຊັ້ນບໍ? ຜົວຕອບ ອ້າວ ພະຍາກາບິນລະພົມຊິລົງມາຕັດຄໍທຳມະບານກຸມມານແດ່ເດ້, ເຮົາຊິໄດ້ກິນຊີ້ນເຂົາຫັ້ນແຫຼະ. ເມຍ ໄປຕັດຄໍເຂົາເຮັດຫຍັງ? ຜົວຕອບ ຕັດລະບໍ ແນວວ່າຕອບບັນຫາຂອງເພິ່ນບໍ່ໄດ້. ເມຍ ເພິ່ນຖາມວ່າແນວໃດ? ຍາກແທ້ຫວາ? ຄັນນັກປາດຄືທຳມະບານກຸມມານກໍຍັງຕອບບໍ່ໄດ້ຊັ້ນຫວາ? ຜົວຕອບ ມັນຊິຍາກ ກຫຍັງ ແຕ່ທຳມະບານກຸມານບໍ່ໄດ້ຮຽນເຖິງ ກໍເລີຍຕອບບໍ່ໄດ້. ເພິ່ນຖາມວ່າ ສິລິຂອງຄົນຢູ່ໃສໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ເມຍ, ຄັນຊັ້ນເຈົ້າຮູ້ບໍ່ວ່າທັງສາມເວລານັ້ນ ສິລິຂອງຄົນຢູ່ໃສ? ຜົວຕອບ, ເປັນຫຍັງຊິບໍ່ຮູ້, ງ່າຍຊິຕາຍ. ເມຍພັດວ່າ, ຄັນຊັ້ນເວົ້າໃຫ້ຂ້ອຍຟັງແດ່ດູ. ຜົວຕອບ, ເວົ້າບໍ່ໄດ້, ເດິກດື່ນແລ້ວນອນສາ. ເມຍວ່າ, ບໍ່, ຄັນເຈົ້າບໍ່ເວົ້າໃຫ້ຂ້ອຍຟັງ, ຂ້ອຍຊິກັ້ນໃຈຕາຍປະເຈົ້າ. ຜົວເລີຍວ່າ, ເວົ້າກໍເວົ້າ, ຄືວ່າຕອນເຊົ້າ ສິລິຂອງຄົນແມ່ນຢູ່ໜ້າ, ສະນັ້ນຕອນເຊົ້າມາເຂົາເຈົ້າຈຶ່ງພາກັນສ່ວຍໜ້າລ້າງຕາ, ຕອນສວຍຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບເອິກ ຫຼືວ່າລ້າງສ່ວຍຕົນໂຕ. ລາວຄີງ, ຕອນແລງສິລິແມ່ນຢູ່ຕີນ, ເຂົາເຈົ້າຈຶ່ງພາກັນລ້າງຕີນໃຫ້ສະອາດກ່ອນຈຶ່ງເຂົ້ານອນ. ດັ່ງໄດ້ກ່າວມາຕອນຕົ້ນນັ້ນແລ້ວວ່າ ທຳມະບານກຸມານຮູ້ພາສານົກ, ດັ່ງນັ້ນ ຄຳສົນທະນາຂອງແຫ້ງສອງຜົວເມຍ ຈຶ່ງປຽບເໝືອນສິ່ງສັກສິດຊ່ວຍໃຫ້ເຂົາລອດພົ້ນຈາກຄວາມຕາຍຢ່າງປາຕິຫານ. ເຂົາຟ້າວລຸກຂຶ້ນຈາກກ້ອງຕົ້ນຕານ ແລ້ວແລ່ນກັບຄືນສູ່ຫໍປາສາດດ້ວຍຄວາມສຸກໃຈຢ່າງຫາອັນປຽບບໍ່ໄດ້. ເຊົ້າມື້ຕໍ່ມາ ເຊິ່ງເປັນມື້ຖ້ວນເຈັດ ເມື່ອໄດ້ຟັງການຕອບບັນຫາທັງສາມຂໍ້ຂອງທຳມະບານກຸມານຢ່າງຖືກຕ້ອງແລ້ວ ເຮັດໃຫ້ພະຍາກາບິນລະພົມມີຄວາມປະຫຼາດໃຈບໍ່ໜ້ອຍ, ແຕ່ຊິເຮັດແນວໃດ ໃນເມື່ອຕົນເອງເອີ່ຍປາກທ້າພະນັນກັນໄວ້ແລ້ວວ່າ ຖ້າຕອບໄດ້ຈະຍອມໃຫ້ຖືກຕັດຄໍ, ຈຶ່ງຕົກລົງໃຫ້ຕັດເພື່ອບໍ່ໃຫ້ເສຍສັດຈະທີ່ຕົນໄດ້ໃຫ້ໄວ້ກັບມະນຸດຜູ້ໜຸ່ມນ້ອຍຄົນນີ້. ແຕ່ຍ້ອນພະຍາກາບິນລະພົມມີລິດເດດເກັ່ງກ້າເໜືອກວ່າເທວະລາດ ແລະ ມະນຸດທັງຫຼາຍ, ພຽງແຕ່ຫົວຂອງເພິ່ນກໍຈະເຮັດໃຫ້ໂລກມະນຸດພິນາດໄປ. ຖ້າປ່ອຍໃຫ້ຫົວ ແລະ ເລືອດຂອງພະຍາກາບິນລະພົມຕົກລົງດິນ, ມັນຈະເປັນໄຟມະໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກາບິນລະພົມຂຶ້ນສູ່ເວຫາ ຈະໄໝ້ອາກາດ, ເຮັດໃຫ້ໂລກມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ, ເກີດໄພພິບັດແຫ້ງແລ້ງ ຂົ່ມຂູ່ມວນມະນຸດໃນທົ່ວໂລກ. ດັ່ງນັ້ນ, ເພື່ອຊ່ວຍມະນຸດໃຫ້ຫຼຸດພົ້ນຈາກໄພພິບັດເຫຼົ່ານີ້, ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນຫາທິດາສາວທັງເຈັດນາງມາພົບເປັນການດ່ວນ. ລູກສາວທັງເຈັດນາງແມ່ນແທນໃຫ້ 7 ວັນ ໃນວັນໜຶ່ງອາທິດ, ເຊິ່ງນາງສາວທັງເຈັດຈະມີພາຫະນະປະຈຳຕົວຂອງແຕ່ລະນາງສາວຄື ໜຶ່ງ ນາງທຸງສະເທວີ ວັນອາທິດ, ພາຫະນະຂີ່ຄຸດ, ຊົງພະຫຸລາພັດຫຼອກພິລາ, ອາພອນປະດັບດ້ວຍແກ້ວປະທຳມະລາດ, ສະເຫວີຍ ຫຼືວ່າກິນອຸທຸມພອນ ຫຼືວ່າໝາກເດື່ອ, ພະຫັດຂວາ ຊົງຈັກ ຫຼືວ່າຖືຈັກ, ພະຫັດຊ້າຍ ຊົງສັງ ຫຼືວ່າຖືສັງ. ສອງ ນາງໂຄລະຄະເທວີ ວັນຈັນ, ພາຫະນະຂີ່ເສືອໂຄ່ງ, ຊົງພະຫຸລາພັດດອກບີບ, ອາພອນປະດັບດ້ວຍແກ້ວມຸກລາ, ສະເຫວີຍເຕຣັງ ຫຼືວ່ານ້ຳມັນ, ພະຫັດຂວາຖືພະຂັນ, ພະຫັດຊ້າຍຖືໄມ້ເທົາ. ສາມ ນາງຮາກສະເທວີ ວັນອັງຄານ, ພາຫະນະຂີ່ໝູ, ຊົງພະຫຸລາພັດຫຼອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດ ຫຼືວ່າເລືອດ, ພະຫັດຂວາຕີສູນ, ພະຫັດຊ້າຍຖືທະນູ. ສີ່ ນາງມົນທາເທວີ ວັນພຸດ, ພາຫະນະຂີ່ມ້າ ຫຼືວ່າລາ, ຊົງພະຫຸລາພັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຖືເຂັມ, ພະຫັດຊ້າຍຖືໄມ້ເທົາ. ຫ້າ ນາງກິລິນີເທວີ ວັນພະຫັດ, ພາຫະນະຂີ່ຊ້າງ, ຊົງພະຫຸລາພັດຫຼອກມົນທາ, ອາພອນປະດັບດ້ວຍແກ້ວມໍລະກົດ ຫຼືວ່າແກ້ວສີຂຽວ, ສະເຫວີຍຖົ່ວງາ, ພະຫັດຂວາຖືຂໍຊ້າງ, ພະຫັດຊ້າຍຖືປືນ. ຫົກ ນາງມະກິມມິທາເທວີ ວັນສຸກ, ພາຫະນະຂີ່ຄວາຍ, ຊົງພະຫຸລາພັດຫຼອກຈົງກົນນີ ຫຼືວ່າຫຼອກບົວແບ້, ອາພອນປະດັບດ້ວຍແກ້ວບຸສາລາຄຳ ຫຼືວ່າແກ້ວສີເຫຼືອງ, ສະເຫວີຍກ້ວຍນ້ຳ, ພະຫັດຂວາຖືພະຂັນ ຫຼືວ່າຫຼາບ, ພະຫັດຊ້າຍຖືພິນ. ເຈັດ ນາງມະໂຫທອນເທວີ ວັນເສົາ, ພາຫະນະຂີ່ນົກຍູງ, ຊົງພະຫຸລາພັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຖືຈັກ, ພະຫັດຊ້າຍຖືຕີສູນ. ເມື່ອທັງເຈັດນາງມາພ້ອມໜ້າພ້ອມຕາກັນແລ້ວ, ຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າຖາດຄຳມາຮອງຮັບ ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນໂນລາດ. ເມື່ອເຖິງເດືອນ 5 ຟ້າລ່ວງ ຫຼື ກຸດສົງການປີໃດ, ຖ້າສັງຂານດວງຖືກວັນໃດ, ໃຫ້ລູກສາວປະຈຳວັນນັ້ນ ຫຼືວ່ານາງສັງຂານ ຂີ່ສັດພາຫະນະຂອງຕົນ ໄປແຫ່ເອົາຫົວຂອງພໍ່ອອກມາຈາກຖ້ຳ ເພື່ອຫົດສົງ ດ້ວຍລ້າງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຍາມກຸດສົງການປີໃດ ແຕ່ລະປີ ປະຊາຊົນລາວພວກເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່, ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມົງຄຸນສືບຕໍ່ກັນມາຈົນເຖິງປັດຈຸບັນ. ລູກສາວຂອງພະຍາກະບິນລະພົມເຈັດຄົນ ແມ່ນ 7 ວັນໃນອາທິດ, ແຕ່ລະຄົນຂີ່ສັດຂອງຕົນເອງລົງມາ ຢູ່ເມືອງລາວເຮົາ ແມ່ນນາງສາວທີ່ງາມກວ່າໝູ່ ແລະ ເກັ່ງກວ່າໝູ່ ກໍຄືເມືອງຫຼວງພະບາງ. ສະນັ້ນ ແຕ່ລະປີຢູ່ເມືອງຫຼວງພະບາງ ຈຶ່ງໄດ້ຈັດພິທີຄັດເລືອກປະກວດນາງສາວຜູ້ງາມຜູ້ດີ ເພື່ອເປັນຕົວແທນລູກສາວຂອງພະຍາກະບິນລະພົມ ເອີ້ນວ່ານາງສັງຂານ. ພະຍາກະບິນລະພົມມີລູກສາວເຈັດອົງ ແລະ ປີໃໝ່ລາວ ພ.ສ. 2562 ຫຼື ຄ.ສ. 2019 ປີນີ້ ແມ່ນກົງກັບວັນອາທິດ. ດັ່ງນັ້ນ ນາງສັງຂານທີ່ຈະເປັນຕົວແທນທີ່ໄປຫົດສົງຫົວຂອງພະຍາກະບິນລະພົມ ຊື່ວ່ານາງທຸງສະເທວີ ມັກກິນໝາກເດື່ອເປັນອາຫານ, ຖືອາວຸດຄືມືຂວາຖືກົງຈັກ, ມືຊ້າຍຖືສັງ ຫຼືວ່າຫອຍສັງ ແລະ ສະເດັດດ້ວຍພາຫະນະຂີ່ຄຸດ. ແລະ ນີ້ກໍຄືປະຫວັດຄວາມເປັນມາຂອງນາງສັງຂານ ຫຼືວ່າປີໃໝ່ລາວ. ຫວັງວ່າທຸກທ່ານຈະໄດ້ຮັບຄວາມຮູ້ປະໂຫຍກດີໆຈາກພວກເຮົາ ກ່ອນທີ່ປີໃໝ່ລາວຈະມາຮອດນີ້ ແລະ ຂໍຂອບໃຈສຳລັບຂໍ້ມູນດີໆຈາກທຳມະພະຄຸນແມ່. ພາກສຽງ ເອັມພອນ ປັນຍາງາມ. ຂໍຂອບໃຈ.